ສະບາຍດີພີ່ນ້ອງ FC ທັງຫຼາຍເນາະ, ມາພົບມາພໍ້ກັນຕື່ມແລ້ວ ເລື່ອງສະໝຸນໄພນີ້ແຫຼະພີ່ນ້ອງເອີຍ. ອັນນີ້ມາເວົ້າເລື່ອງບຳລຸງສະໝອງພີ່ນ້ອງເນາະ, ບຳລຸງສະໝອງ ແລ້ວກະເຮັດໃຫ້ປ້ອງກັນໂລກຄວາມຈຳເສື່ອມເນາະພີ່ນ້ອງເນາະ, ປ້ອງກັນໂລກຄວາມຈຳເສື່ອມ ແລ້ວກະເສີມສ້າງສະມາທິໃຫ້ແກ່ຮ່າງກາຍພີ່ນ້ອງ. ເສີມສ້າງສະມາທິນີ້ຖືວ່າໃຈບໍ່ດີນະພີ່ນ້ອງເນາະ, ໃຈບໍ່ດີ ໃຈໝຸດໝິດ ແບບໃຈຮ້າຍຫັ້ນນະ, ເຮັດຫຍັງກໍບໍ່ດີໃຈຫັ້ນນະພີ່ນ້ອງເນາະ. ອັນນີ້ໃຫ້ມານຳເອົາວິທີນີ້ໄປໃຊ້ເດີພີ່ນ້ອງເດີ. ມັນກໍບໍ່ຍາກເນາະ ເລື່ອງເຮົາບຳລຸງສະໝອງ. ໝາກໄມ້ພີ່ນ້ອງ, ຂ້າພະເຈົ້າບໍ່ມີຕົວຢ່າງໃຫ້ເດີເນາະ, ບອກເອົາເນາະ. ໝາກລະມຸດພີ່ນ້ອງເອີຍ, ໃຫ້ໄດ້ກິນໝາກລະມຸດຫັ້ນຕະຫຼອດພີ່ນ້ອງເນາະ. ໝາກລະມຸດໃຜກໍເຂົ້າໃຈບໍ່ເນາະ, ກໍຮູ້ຢູ່ຕິເນາະ ໝາກລະມຸດເນາະ. ເພາະວ່າແກ່ນມັນຈະເປັນແກ່ນດຳໆ ແກ່ນດຳໆຫັ້ນນະພີ່ນ້ອງ, ແລ້ວໜ່ວຍມັນຈະເປັນຄືໜ່ວຍໄຂ່ເນາະ, ຄືໜ່ວຍໄຂ່ນີ້ແຫຼະ ໝາກລະມຸດນະເນາະ. ແລ້ວໃນມັນຫວານກໍພີ່ນ້ອງເນາະ, ມັນຫວານ. ໃຫ້ເຂົ້າໃຈເນາະພີ່ນ້ອງເນາະ. ຄັນຖ້າວ່າໃຜບໍ່ເຂົ້າໃຈບໍ່ຮູ້ ແລ້ວກໍລອງເສີດເບິ່ງຢູທູບຫັ້ນເນາະ ວ່າໝາກລະມຸດພີ່ນ້ອງເອີຍ. ໃຫ້ເອົາໜ່ວຍສຸກມັນຫັ້ນເດີ ເອົາມາກິນເນາະ, ກິນປະຈຳແຫຼະພີ່ນ້ອງ, ໃຫ້ມັນໄດ້ກິນມື້ເຊົ້າມື້ແລງ ມື້ເຊົ້າມື້ແລງ, ຢ່າງໜ້ອຍມື້ຄາບລະສອງໜ່ວຍ ຫຼືວ່າສາມໜ່ວຍພີ່ນ້ອງ. ອັນນີ້ດີເດີພີ່ນ້ອງເດີ, ບຳລຸງສະໝອງໄດ້ເນາະ, ແລ້ວກໍສ້າງສະມາທິໃຫ້ແກ່ຮ່າງກາຍ ແລ້ວກໍປ້ອງກັນຄວາມຈຳເສື່ອມເນາະ ໄດ້ດີພີ່ນ້ອງ. ລອງຊອກມາຫາມາກິນເບິ່ງພີ່ນ້ອງ, ແນວດີມີປະໂຫຍດເນາະ. ໝາກລະມຸດມັນກໍຊອກຍາກພີ່ນ້ອງ, ໂລໜຶ່ງກໍບໍ່ແພງດອກເນາະ. ໄປຊອກໄປຊື້ມາກິນພີ່ນ້ອງ. ເອົາແນວຫວານໆ ແນວທີ່ວ່າເຂົາເຈົ້າປູກທຳມະຊາດແຮ່ງດີພີ່ນ້ອງເອີຍເນາະ, ທີ່ວ່າເຮົາຈະມານຳໃຊ້ເປັນສະໝຸນໄພປ້ອງກັນພະຍາດນີ້ນະ. ເພາະວ່າສ່ວນຫຼາຍນີ້ບາງທີເຮົາໄປຊື້ນີ້ ເຂົາເຈົ້າໃສ່ສານໃສ່ຫຍັງມາແດ່ພີ່ນ້ອງເນາະ. ຄັນຖ້າວ່າເຮົາໄປຊື້ນີ້ກະຕ້ອງມາລ້າງນ້ຳໃຫ້ມັນສະອາດດີໆກ່ອນພີ່ນ້ອງ. ເປັນໄປໄດ້ກໍເອົານ້ຳເກືອລ້າງເນາະ, ເອົານ້ຳເກືອລ້າງ ທີ່ວ່າເປືອກມັນເປັນນັ້ນນະ. ສ່ວນຫຼາຍເຮົາມັກຊື້ຈາກຂອງເພື່ອນບ້ານດອກເນາະ, ເພາະວ່າຊົ່ວຊິມາຮອດເຮົານີ້ມັນກໍດົນໄດ໋ພີ່ນ້ອງເນາະ. ໝາກລະມຸດຫັ້ນນະ. ເພາະສະນັ້ນແລ້ວ ຊອກເອົາຕາມຮົ້ວຕາມສວນທີ່ວ່າມີຜູ້ປູກ ແລ້ວເຮົາຊື້ນຳເຂົາເຈົ້າກໍໄດ້ພີ່ນ້ອງ, ເພາະວ່າສັບພະຄຸນມັນຈະດີເນາະ. ແລ້ວເຮົາກິນມັນກໍບໍ່ມີພິດມີໄພຫຍັງເນາະ, ເພາະວ່າບໍ່ໄດ້ໃສ່ສານ ບໍ່ໄດ້ໃສ່ຫຍັງເດ້. ເພາະວ່າປຸ໋ຍກັບປຸ໋ຍຄອກຊິແຮ່ງດີພີ່ນ້ອງເນາະ, ເຮົາເອົາມາໃຊ້ເປັນສະໝຸນໄພຫັ້ນນະ ປ້ອງກັນພະຍາດນະ. ເອົານຳມາໃຊ້ນຳມາກິນເບິ່ງເດີພີ່ນ້ອງເດີ, ຢ່າງໜ້ອຍໃຫ້ໄດ້ກິນຄາບລະສາມໜ່ວຍເນາະ, ມື້ແລງກັບມື້ເຊົ້າ. ກິນໄປຕະຫຼອດພີ່ນ້ອງ ແລ້ວຈະຮູ້ສຶກດີຂຶ້ນເນາະ, ແລ້ວກໍປ້ອງກັນຄວາມຈຳເສື່ອມໄດ້ພີ່ນ້ອງ. ເອົານຳມາລອງເບິ່ງເດີພີ່ນ້ອງ. ຄລິບນີ້ກໍຂໍຈົບພຽງເທົ່ານີ້ກ່ອນ, ເອົາໄວ້ຄລິບໜ້າຄ່ອຍມາພົບມາພໍ້ກັນຕື່ມເນາະ ເລື່ອງສະໝຸນໄພພີ່ນ້ອງເອີຍ.